ພິ່ນຈະປະມານຈັກສອງລໍ້ນີ້ໄດ້ຢູ່ດອກ. ສອງລໍ້ໄດ້ຢູ່ ໄດ້ຢູ່ດອກຈັກສອງລໍ້ນີ້. ໃບສີ ແຊບບໍ່ລູກ? ປາດໂທ້ ໄກ່ ບໍ່ກິນນຳແມ່ບໍ່ໄກ່ນະ? ເຫັນລຸງໄດ້ຊື້ລົດຕົວນັ້ນລະ ບາງເທື່ອກໍມານອນນີ້ແຫຼະ ມື້ຢ້ານຝົນຕົວນັ້ນ ເຮືອນເກົ່ານະ. ເອີ ທາງນີ້ເດ້ສາມ ບໍ່ພະບໍ່ທາງນີ້ນະ? ຈັກ ເຮົາກໍຍັງບໍ່ຈັກ ບໍ່ໄດ້ເບິ່ງ. ສົມມຸດວ່າຝົນມາ ຝົນມາທາງໃຕ້ ມັນຊິບໍ່ປຽກໝົດບໍ່? ລຸງ ຮະ? ນີ້ມັນລຸງພະ ອັນນີ້ຍັງສະຢູ່ ປຽກໝົດນີ້ ຍັງບໍ່ຈັກ. ປຽກເລີຍລຸງ. ເອີ ມັນຍ້ອຍລົງມານະ ມັນ ບາງໂພດລຸງ ບາງໂພດ. ມັນຫ່າງ. ແມ່ນ ແມ່ນນະ ຖືກລະ. ມັນຫ່າງໂພດ. ໂຕນີ້ໃກ້ໆນະ ຄືອາຈານລາວເອົາມາ. ໂດຍ ກ່ອນນີ້ ອັນນັ້ນມັນຫ່າງໂພດ. ນີ້ເຂົາສາດແນວນີ້ນັ້ນ ໂດຍ ມັນຫ່າງ ໂພດນີ້. ໂດຍ ເອົາວ່າໃຫ້ເມຍເຮັດບ່ອນນີ້ກໍໄດ້ນີ້ ຊື້ບ່ອນນີ້ມັນສະໝົດນີ້. ມີແຕ່ຊື້ຫຍັງ ໄພວັດບໍ່ ມາກາງເອົາ. ໄພວັດມາອ້ອມ. ໄມ້ກະຈາດ ກັນໃກ້ໆ ຢູ່ບ້ານດົງ ເຂົາຢູ່ເບິ່ງໄມ້ກະຈາດ ຄືອາຈານລາວມາເຮືອນແມ່ໃຈດີນະ ຊ່ວງແຜ່ນຈົບລຸງ. ເອົາໃສ່ທັງຜ້າລຸງມານີ້ກັບໂຕນີ້ ໂຕນີ້ລະກໍ ໂດຍ ບໍ່ເປັນຫຍັງ ຄັນຊັ້ນກໍມີແຕ່ວ່າແມ່ໃຈດີຂຶ້ນເຮືອນໃໝ່ ເຮົາກໍໄປເມືອມ້າງເອົາຢູ່ເຮືອນລາວອະ. ຢ້ານລາວບໍ່ໃຫ້ນະ. ຫຼ້າເອີຍ ເອົາ ຢູ່ພຸ້ນບໍ່? ໃສ ໄປແກ້ມືນະເຮີ້ຍ ໄປກ້ານກົບອີກ ໄປມື້ແລງນີ້ໄປ. ໄປຫຍັງ ອັນນີ້ສົ້ມ ແກບໍ່ຊອບ. ສົ້ມຫຍັງນະ? ນີ້ມັນແກ ມັນຢາກຫຼຸດ. ມັນຢາກຫຼຸດ. ອໍ ມັນອ່ອນບໍ່ ອັນນີ້ບໍ່? ໂດຍ. ເຈົ້າກໍໄຂທາງນີ້ເຂົ້ານີ້ ໝູນທາງນີ້ ທາງນີ້. ເອີ ນັ້ນແຫຼະວ່າ ເອົາ ຕົວລະບິດບໍ່ມີບໍ່? ໝູນເຂົ້າ ບໍ່ແມ່ນໝູນອອກເດ້ເຮີ້ຍ. ໂຕລະບິດມັນໃຫຍ່ເດ້. ຕົວລະບິດໃຫຍ່ໂພດ. ໂດຍ. ໃສ ຕົວລະບິດນ້ອຍບໍ່ມີບໍ່? ບໍ່ມີ ຄັນຕະປູ. ເອີ ຕະປູຫຍັງຊະນັ້ນນະ? ຕະປູຫົກ. ເອີ ມັນລອຍ. ໂດຍ. ວ່າງ່າຍ ເຍືອງໄປແລ້ວມັນຕົກລົງ. ເຍືອງວ່າຊິຈັບຂຽດແລ້ວມັນກໍ ຕົກລົງອີກ. ແບບນີ້ແລ້ວມັນກໍຕົກແບບນີ້. ໂດຍ ໂດຍ. ສະບາຍດີເດີ. ໂດຍ ສະບາຍດີ ຍາມຄ່ຳໆ ກຳລັງແປງໂຄມຊິໄປກ້ານຂຽດຕະໂອດ. ໂດຍ. ໄດ້ບໍ່ມື້ຄືນນີ້ເຮີ້ຍ? ໄດ້ພໍກິນ ແລ້ວກະເອື້ອຍນຳເອົາໃຫ້ ເພາະວ່າມາກ່ອນເດ້ ຕອນໄປກ້ານນັ້ນ ແບບວ່າໄປຕອນ 8 ໂມງເນາະ ນຳລຸງ. ໂດຍ ໂດຍ. ເລີຍບໍ່ເຫັນ ກໍເລີຍມາ. ມັນບໍ່ທັນໄດ້ ກ່ອນ ມັນບໍ່ທັນໄດ້ລົງ. ໂດຍ. ມັນລົງຕອນເດິກ. ໂດຍ ລົງຕອນ 9 ໂມງ. ເອີ ໝາຍຄວາມວ່າມັນລົງຫຼາຍບໍ່? ຫຼາຍ. ຂຽດຫຍັງນະມັນລົງນັ້ນລະວະ? ກະປາດ. ຂຽດຕະປາດ. ໂດຍ. ອັນຂາຍາວໆຫັ້ນ. ໂດຍ. ອັນໂດດໄກໆ ເອີ ຕາໂດໆນະ. ໂດຍ. ໂອ້ ຕົ້ມສົ້ມໃສ່ໃບມະຂາມມັນກໍຄັກຢູ່ເດ້ພີ່ນ້ອງເອີຍ. ກິນເນາະໂຕກັນເນາະ. ກິນ. ເອີ ສ່ວນຫຼາຍທາງນີ້ນີ້ຂຽດນີ້ຫຼາຍກວ່າໝູ່ແມ່ນບໍ່ນາງ? ໂດຍ. ເອີ ພວກຂຽດນາ ຂຽດໝູ່ ຂຽດຫຍັງຊິບໍ່ຄ່ອຍມີປານໃດເນາະ. ຂຽດຕະໝູ່ມີຍາມເຮົາຈູດໄຮ່. ເອີ ຍາມຈູດໄຮ່ ຄືຍາມນີ້ເລີຍມາແລ້ວກໍບໍ່ຄ່ອຍມີປານໃດ. ໂດຍ. ໂດຍ ໂດຍ ໂດຍ. ກຳລັງຊິສ້ອມ ຊິໄປກັບໃຜມື້ແລງນີ້ນະ? ກະດາວອນຄືເກົ່າ. ມື້ວານນີ້ຖ້າລາວຕອນກິນເຂົ້ານັ້ນເວົ້າຖ້າກ່ອນເດີ ເວົ້າໂດຍ ລາວກິນເຂົ້າແລ້ວ ລາວກິນເຂົ້າລາວກໍໄປຢູ່ເຮືອນຊາວກົງມີ ບັດໄປລາວໄປກັບ ເອົ້າ ສອງຄົນນີ້ໜ້າຫຼານນີ້ ມາທາງນີ້ ມາທາງນີ້ ມາເອົາຫຍັງຫັ້ນນະ? ຮະ? ມາຫົກເຜັດ. ເມືອແຕ່ງຫຍັງກິນ? ອໍ ຊິກິນອະບັງ. ອ່ະ ສະບາຍດີເດີ ໂດຍ ສະບາຍດີ. ເຮີ້ຍ ຄືເຫັນອາຈານລາວມອບເງິນໃຫ້ ແບ່ງກັນດີກວ່າຄົນລະເຄິ່ງໄປ. ແບ່ງບໍ່? ລຸງເຄິ່ງໜຶ່ງ ຫຼານເຄິ່ງໜຶ່ງບໍ່ໄດ້ບໍ່? ໂດຍ ໄດ້ ໄດ້ເນາະ ໄດ້ໄປຊັ້ນວ່າ. ເອີ ຈັ່ງວ່າເຫັນເພິ່ນອັນນີ້ຊື່ດອກ ລຸງກະເວົ້າໄປຊື່ດອກ. ເອົາ ປິດເຮັດຫຍັງນະ? ເອົາ ປິດແຫຼະ. ເອົ້າ ຄືປິດ? ບໍ່ກໍໄດ້ ເບິ່ງໃນຄລິບເອົາ ເນາະ. ເອີ ເບິ່ງໃນຄລິບເອົາ ເຮົາກໍໄດ້. ເບິ່ງຄລິບເດ້. ເອີ ຂ້ອຍຊິບອກໃຫ້ເດີ ນີ້ ບໍ່ຮູ້ 50 ລ້ານ 50 ລ້ານ. ໂອ້ຍ ໂດຍ ຍິນດີນຳ. ບໍ່ໄດ້ໄປບໍ່ລູກຫຼ້າ? ບໍ່ໄດ້ໄປກ້ານຂຽດນຳສາວຫຼ້າບໍ່ ສາວລະແຄບໍ່ມື້ແລງ? ຮະ? ເອີ ໂຄມບໍ່ມີ ກໍເລີຍບໍ່ໄດ້ໄປ. ເອົາ ພີ່ນ້ອງເອີຍ ມີຫຍັງ? ເອົາ ຊິເມືອແຕ່ງກິນກໍເມືອຊະນ້ອງເອີຍ ຢ້ານວ່າໄຟໄໝ້ຫວດເຂົ້າໄດ້ຈັກໜ້ອຍຫາ. ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ ໜຶ້ງແລ້ວ. ເອີ ມາແຕ່ສວນພີ່ນ້ອງເອີຍ ຍັງບໍ່ທັນໄດ້ອາບນ້ຳຊ້ຳບໍ່ຈັກນີ້. ເອົາ ໂອເຄ ໂອເຄ ໄປ ໄປ ໄປ. ໂດຍ. ໂອ້ ໃຫຍ່ສ່ຳກັນແຫຼະ ຫຼານກັບອັນນ້າສາວເນາະ. ໂຕ ຕອນມາໃໝ່ໆຫັ້ນຄື ຄັນຍ່າງທາງຫຼັງຈັກໜ້ອຍ ຄັນປີໜ້ານີ້ເຂົາເວົ້າລ້ຽງອີກເອື້ອຍ ເນາະ. ສາວສີດອກແຄກັບສາວກົງມີ ສົງໄສ ຊິໄດ້ເປັນຫຼານບັດນີ້ຕິ. ບັດເບິ່ງໜ້າເດ້ລຸງ ໂດຍ ເບິ່ງທາງຫຼັງ ເບິ່ງທາງຫຼັງກໍນຶກວ່າຫຼານ ພໍຫັນໜ້າມາປຸບນີ້ ໂອ້ຍ ຕິ ໄປກັນແລ່ນ ໂອ້ຍ ຂະມັງເດ້ພີ່ນ້ອງເອີຍເນາະ. ມັນກໍຂະມັງຄືກັນແຫຼະ ບໍ່ຫັນໜ້າມາບັດຜູ້ບ່າວແລ່ນເຊັ່ນ ອັນວ່າຫຼານພຸ້ນບາດນີ້. ເບ້ເບິ່ງຕະປູສຽບແອະ ຫາເບິ່ງຕິລະ ເຮືອນຈະດີພຸ້ນເດ້ ໄປເບິ່ງ ໄປຫາເຮືອນຈະດີ ບໍ່ເຫັນ ຂ້າງລ່າງເດ້ ບໍ່ມີບໍ່? ບໍ່ມີບໍ່? ມີແຕ່ຊ່ຳນີ້ເດ້ ມັນບໍ່ມີຕະປູສຽບ. ບໍ່ ເຂົາເຈົ້າຕອກຄືຕອກຄາງ ມັນກໍຕ້ອງມີນະ ນ້ຳເລີນນ້ຳຫຍັງນີ້ນະ. ຕະປູສຽບເດ້. ຕະປູເຂົາຕອກພື້ນຂ້າງລ່າງນີ້ ມັນຕ້ອງມີນະເຮີ້ຍ ມັນຕ້ອງເຫຼືອນະ. ແບບວ່າໃນແກັດນັ້ນໄດ໋ ແບບວ່າເຂົາເອົາໄວ້ແລ້ວໝົດຫາແລ້ວມື້ກີ້ນີ້. ບໍ່ມີເລີຍບໍ່? ເຫັນວ່າໂຕທີ່ມັນດົນມັນຫຍັງທາງນີ້ເດີນນີ້ເດ້ ມັນບໍ່ມີຕິ? ໝົດເຂົາເທເດ້ລຸງ. ກໍວ່າຕິ ມັນຊິບໍ່ກະເລັນມາເລີຍ ແຕ່ເກົ່າມັນກໍຕ້ອງມີນະນ້ອງ. ຮະ ແລະເບິ່ງນະ ມີບໍ່? ໄດ້ຕູ້ເຢັນມາບັດໄດ້ກິນນ້ຳຮ້ອນຄືເກົ່າເນາະ ເພາະວ່າຫຍັງ? ນັອດນັ້ນນະ ບໍ່ແມ່ນນັ້ນນະ. ບໍ່ລອງ ດຸອີ່ຫຼີເນາະ. ອຸ້ຍ ຈັ່ງພໍ ຈັ່ງບໍ່ເອົາລູກເອົາຜົວຈັກເທື່ອ ຂຽດກະກ້ານເອງ ໄຮ່ກະເຮັດເອງ ທາງໄຮ່ທາງສວນເອງເບິດທຸກຢ່າງ. ລົດເພຢູ່ບ້ານສະກີ ອັນນັ້ນ ສ້ອມເອງ ສ້ອມເອງທີນີ້ ແຕ່ວ່າມັນບໍ່ໄດ້. ໄດ້ບໍ່ລະ? ແບບວ່າລົດຕາຍອີກແຫຼະ. ລົດຄັນໃດຕາຍ? ລົດຄັນທີ່ມັກຂັບ ມັນລົດຄິກນັ້ນແຫຼະ. ລົດຄິກນະ. ຖ້າເປັນໄປໄດ້ນະ ຊື້ລົດນີ້ບໍ່ຕ້ອງຊື້ລົດແບບນັ້ນ ລົດມີໝໍ້ນ້ຳ ມັນມີບັນຫາເລື້ອຍນາງເອີຍ. ໂດຍ. ຊື້ລົດນີ້ບໍ່ຕ້ອງຊື້ລົດມີໝໍ້ນ້ຳ ຊື້ລົດແບບວ່າ ຄືແບບວ່າເວັບ 110 ນີ້ ຄືຂອງລຸງນີ້ ເວັບນີ້ນີ້ ໃຊ້ມັນບໍ່ໄດ້ບໍ່ ນີ້ ມັນບໍ່ໄດ້ ອັນນັ້ນເກີດໄປມັນຕູນແລ້ວ ມັນບໍ່ເຂົ້າແລ້ວ. ມັນບໍ່ເປັນຫຼ່ຽມບໍ່? ໂດຍ. ມັນບໍ່ເປັນຫຼ່ຽມ ມັນ ແຕ່ເກົ່າສ່ຳນີ້ມັນກໍໄດ້ນະເຮີ້ຍ. ແຕ່ລະວິດມັນກໍໄດ້ແຫຼະ ແຕ່ເກົ່າສ່ຳມັນຊິໃຫຍ່ຫຍັງວະ. ຫຼືວ່າໂຕລົດໄປໃ ນ? ເດ້ ຖາມເບິ່ງໄອ້ລົບຫັ້ນເດ້. ໂອ້ຍ ແຮງແລ້ວ ແຕ່ແບບນີ້ຍັງບໍ່ໄດ້ເນາະ. ໂດຍ. ຮະ? ບໍ່ມີບໍ່? ເອົາ ເຂົາຕອກເຮືອນຕະປູ 10 ນີ້ຄືກັນບໍ່? ແມ່ນ ຕະປູ 10 ມານີ້ແຫຼະ ແຕ່ວ່າ ລະບອນມີບໍ່ຕະປູ 10 ລູກລະ? ເອົາມາພີ້ແດ່ມາ. ແມ່ນ ເດ້ ນຳລະວອນຫັ້ນເດ້ ນຳຫຼານມີຢູ່ກໍບໍ່ ອັນນີ້ ໄປຂ້າມໄປຝັ່ງນັ້ນ. ອຸ້ຍເນາະ ລາວບໍ່ໄດ້ໂຕໜຶ່ງເລີຍ ລາວເມືອກໍພໍບໍ່ໄກກ່ອນເດ້. ບໍ່ໄດ້ຈັກໂຕເລີຍວ່າຕິ. ແຕ່ວ່າເຮົາຄ່ອຍຍ່າງ ແປວ່າຄັນທາງຄ່ອຍຍ່າງກໍມີ. ລະບອນມີບໍ່? ໂດຍ ໂດຍ ແມ່ນ. ຊິໄປໃສດຽວນີ້ນະ? ການຂຽດຄືເກົ່າແລ້ວ. ບໍ່ໄປບໍ່ລຸງ ບໍ່ໄປນຳຫຼັງບໍ່? ໂດຍ ເອົາ ມື້ນີ້ໄປ ຊິໄປແກ້ມືຢູ່ ມື້ນີ້ໄປຢູ່ມື້ນີ້. ໂດຍ ເນາະ ພີ່ນ້ອງເອີຍ ແມ່ນຫຍັງອັນນີ້? 50 ຂໍບໍ່ໄດ້ ຂໍ 20 ພັນນີ້ຕື່ມໃຫ້ລາວອີກ. ເອົາ ສະບາຍດີເດີ. ໂດຍ ໂດຍ ສະບາຍດີ. ແມ່ນຫຍັງທາງນັ້ນ ສຸມຫົວໃສ່ຫຍັງຫັ້ນນະ? ບໍ່ ຂອບໃຈ. ເຮັດຫຍັງ? ລຸງ ລາວໃຫ້ຕື່ມ ຂອບໃຈເດີ. ຂອບໃຈ. ໂດຍ ເອົ້າ ເຮັດຫຍັງອັນນີ້ນະ? ໂດຍ ເພິ່ນວ່າແນວໃດລູກຫຼ້າ ເຮືອນເຈົ້າເພິ່ນຊິແກ້ໃຫ້ບໍ່? ແກ້ຫຍັງ? ແກ້ອັນເທພື້ນນະ. ບໍ່ຮູ້ເດ້ລຸງ. ເອົ້າ ອາຈານລາວເພິ່ນວ່າແນວໃດຊະ? ອາຈານລາວເພິ່ນວ່າແນວໃດ? ອາຈານລາວ ລາວບໍ່ໄດ້ເວົ້າແນວໃດບໍ່ ເລື່ອງພື້ນເຮືອນຊະ? ກໍເວົ້າຢູ່. ແຕ່ວ່າເພິ່ນຕ້ອງເວົ້າກັບຊ່າງໃໝ່ແມ່ນບໍ່? ໂດຍ. ຍັງບໍ່ຮູ້ວ່າເພິ່ນຊິແກ້ຫຼືບໍ່ແກ້. ແຕ່ວ່າທັງນີ້ທັງນັ້ນຄືເພິ່ນເວົ້າແລ້ວ ອາຈານລາວເວົ້າແລ້ວເນາະ. ໂດຍ. ຄັນແກ້ໄດ້ກໍໄຄຢູ່ດອກ ຢ້ານວ່າເພິ່ນໃຫ້ແກ້ຫັ້ນນີ້. ໄປເມຍລ້ຽງລູກຫຼ້າ ອີ່ຫຼ້າໄປເອົາອັນວ່າຜັກແວ້ງລຸງໄປ ເຮືອນຈະດີ ແຕງກິງໄປລູກໄປ. ໂດຍ. ລາວບໍ່ຄ່ອຍດີຈັກເທື່ອ. ໄປແມ່ ເອົາຂຶ້ນໄປໄວ້ ເກັບລູກຫຼ້າ. ກະມັງເດ້ເນາະ ໄດ້ແລ້ວລະ. ໂດຍ ໄດ້ແລ້ວ. ແມ່ນຫຍັງ ເຮັດຫຍັງນະ? ຊິໄປໃໝ່ບໍ່ລະວອນມື້ນີ້? ໄປແລ້ວ ຈັບນຳຢູ່. ໄປມື້ຄືນໄດ້ຈັກໂຕລະ? ບໍ່ຊວນບໍ່? ຊວນລຸງນີ້ກວ່າ ລຸງຊິໄປນຳມື້ນີ້ກະ ຊິໄປແກ້ມືນີ້ນະ. ມື້ຄືນນີ້ບໍ່ໄດ້ຈັກໂຕເດ້ ມື້ຄືນນີ້ນະ ໄປເມື່ອຍຊື່ເດ້ມື້ຄືນນີ້ນະ. ນ້ຳມັນລົດກະເບິດມື້ຄືນນີ້ ຍັງດີຕົວະເຮືອນຕິງກິງລາວຂາຍນ້ຳມັນມື້ຄືນນີ້ ຊັ້ນລະພໍແຮງ. ລຸງຍູ້ລົດບໍ່? ບໍ່ໄດ້ຍູ້ ແຕ່ວ່າມັນເກືອບໄດ້ຍູ້ໄງເນາະ. ນີ້ລະກະໝົດເລີຍ. ໂດຍ ແລ້ວກະແລ່ນໄປຫາຊື້ອັນວ່າ ຢູ່ນຳອັນວ່າອັນນີ້ ໂອເຄ ຊິໄປຍັງ? ໂດຍ ສະບາຍດີ. ຍັງ ຖ້າກົງມີກະໄປຄືກັນບໍ່? ຖາມລາວຕິລະ. ໄປບໍ່ມື້ນີ້ບໍ່? ຮະ? ໄປ ໄປບໍ່? ໄປໃສ? ໄປກ້ານຂຽດ. ໄດ້ຈະໜ້ອຍຄືດະບອນນະ ຖ້າແລ້ວໄປກ່ອນ. ກຳລັງແຕ່ງກິນຢູ່. ໄດ້ຫຍັງແດ່ກິນເນາະ? ກິນໜໍ່ໄມ້. ໜໍ່ໄມ້ ກິນຈ່າບາງ. ໂດຍ. ຕຳໝາກເຜັດ. ໂດຍ. ເອົາ ຫອຍນຳ ຫອຍນຳລົດນຳ ອັນນີ້ມັນຄືຊິໄດ້ກິນງ່າຍລະ. ເພິ່ນເຮັດຮອດຂັ້ນຕອນໃດແລ້ວ ອັນຫ້ອງ ອັນວ່າຄອກ ອັນວ່າອ່າງປາໂຕ? ໂອ້ຍ ເຂົາຍັງກໍ່ອັນນັ້ນ. ຮະ? ກໍ່ຫຍັງເຂົາວ່າ? ກໍ່ຄານ. ແມ່ນ ກໍ່ຄານ. ຍັງບໍ່ທັນໄດ້ແລ້ວບໍ່ນະ? ຍັງ ຂ້ອຍໄປເບິ່ງກ່ອນ. ໂອເຄ ພີ່ນ້ອງເອີຍ ຊິໄປອັນຫາຄອບຄົວພໍ່ໄກ່ແມ່ໄກ່ກ່ອນ. ພໍດີວ່າທາງອ້າຍລາວອັນຝາກເງິນມາ ຈັກເພິ່ນຊິໃຫ້ເຮັດຫຍັງແດ່ ແລ້ວວ່າທີ່ແນ່ໆກໍຄືເຮັດຫຼັງຄາເຮືອນໝູນ້ອຍເນາະ. ເອົາ ສະບາຍດີເດີ ສະບາຍດີ. ເອົາ ຈ້າ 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 ໄດ້ຫຍັງກິນ? ເອົາເລີຍມາ. ໂດຍ ໄດ້ຫຍັງກິນ ໄດ້ຫຍັງກິນ? ນີ້ ປາຫວຽດ ປາແຫ້ງ ປາແຫ້ງ. ໂດຍ. ປາຫວຽດ. ແມ່ນ. ປາລາວບໍ່ມີບໍ່ ປາລາວ? ໄປຊື້ນ້ຳມັນຈະຕັດຫຍ້າມື້ອື່ນມື້ນີ້ ໄປຊື້ເລີຍ ຊື້ມາ. ຊື້ປາຫວຽດ. ແມ່ນ. ໂດຍ ໂດຍ ເບິ່ງ ພີ່ນ້ອງເອີຍ ຂໍອະນຸຍາດຂຶ້ນເຮືອນໜ່ອຍເດີ. ໂຕ ຕຳແຈ່ວ ໃຜຕຳແຈ່ວ ແມ່ໄກ່ບໍ່? ໂດຍ. ເອົາ ກິນ ກິນ. ກໍແຊບໄປລຸງ. ຮະ? ຕຳກໍແຊບ. ໂອ້ຍ ຄືກັນ ຄືກັນ. ບໍ່ ຈ້າເລີຍ ຈ້າເລີຍ ຈ້າ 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 ເອົາ ເອົາ ເອົາ. ມື້ອື່ນດຽວຂ້ອຍຊິຊື້ສັງກະສີມາເດີ. ໂດຍ. ຊື້ສັງກະສີມາ ອັນນີ້ນີ້ໃຫ້ຊື້ມາສ້ອມຢູ່ບໍ່ນີ້ນະ? ຄັນຊື້ດຽວຂ້ອຍຊື້ມາເຜື່ອເລີຍ. ໂດຍ ຊື້ຈັກແມັດໄດ້ລຸງ? ຮະ? ເອົາລົບເນາະ. ອັນນີ້ນີ້ປະມານ 6 ແມັດຂ້ອຍວ່າ 5 ແມັດ 6 ແມັດນີ້. ມັນຊອດໝົດເລີຍລຸງເອີຍ. ຮະ? ຊອງຊ້ຳ ຊອດເລີຍ. ຊອດເບິດບໍ່? ໝົດເລີຍ ຊອດ. ເພາະວ່າຂ້ອຍຊິເອົາມາເຮັດອັນວ່ານີ້ແຫຼະ ອັນໝ່ອງໝູນອນຫັ້ນແຫຼະພໍ່ໄກ່ເອີຍ. ຊື້ປູນມາຈັກສອງສອບເນາະພໍ່ໄກ່ເນາະ. ສອງສອບພໍບໍ່ ເຈົ້າວ່າ ໝ່ອງເຮັດໝ່ອງມັນນອນ? ຄືສອງສອບດີ. ແລ້ວກໍເຜື່ອເທນີ້ມັນນຳເດ້. ມັນກະເລືອກໃຫ້ເຮັດຂໍປານະ. ບໍ່ ອັນເຮົາເທນີ້ເດ້ ເທໃສ່ຕາໜ່າງຫັ້ນເດ້. ໃສ່ຕາໜ່າງເຮົາກໍຍັງບໍ່ທັນໄດ້ເທໃດ ເຮົາຍັງບໍ່ທັນໄດ້ຖອກຊ້ຳ. ເພາະວ່າອ້າຍລາວຝາກເງິນມາແລ້ວ ລາວໃຫ້ຊື້ອັນວ່າສັງກະສີມາໃຫ້ ແລ້ວກະ ໂດຍ ໄມ້ນີ້ເຮົາຊິຊື້ເອົາບໍ່ ຫຼືບໍ່ ບໍ່ຊື້ກໍຢ່ານະເນາະ. ໄມ້ເຮົາຫາເອົາໄດ້ບໍ່ ມີບໍ່? ບໍ່ມີເລີຍ. ບໍ່ມີບໍ່? ເອົາໄມ້ເສັ້ນນີ້ບໍ່? ໄມ້ເສັ້ນ. ເອົາໄມ້ 48 ນີ້ເນາະ. ມັນຕາມລຸງເບິ່ງຫັ້ນແຫຼະ ຈັກໂຕ ຈັກໂຕ. ມັນກໍຊິໃສ່ບໍ່ຫຼາຍລະມັ້ງ ກໍໃສ່ 7 ໂຕ 7 ໂຕ 6 ໂຕຂອງນັ້ນແຫຼະ. ຕາມໃຈລຸງກໍບໍ່ຮູ້ເລີຍລຸງເອີຍ. ບໍ່ຮູ້ຫຍັງເລີຍ. ບໍ່ເຄີຍ ອ້າວ ບໍ່ເຄີຍໄດ້ເລີຍລຸງ. ບໍ່ ຄັນວ່ານັ້ນນະ ເຮົາເທພື້ນແລ້ວກະເຮັດມຸງສັງກະສີຈັກແຜ່ນ ເຈົ້າວ່າ ສີ່ແຜ່ນ ຫ້າແຜ່ນພໍບໍ່? ສ່ຳນັ້ນແຫຼະ ຫ້າແຜ່ນລຸງ ສ່ຳລຸງຢູ່ນີ້ ບ່ອນຢູ່ທາງລຸງຢູ່ຫ້າແຜ່ນນະ. ອັນນີ້ຫ້າແຜ່ນບໍ່ນີ້ນະ? ໂດຍ. ອັນນີ້ຫ້າແຜ່ນບໍ່? ແມ່ນ. ພໍບໍ່ ຫ້າແຜ່ນ ຫ້າແຜ່ນສ່ຳນີ້ເນາະ. ສ່ຳນັ້ນແຫຼະ ກວ້າງເຕີບ ກວ້າງມັນຍາວສ່ຳນັ້ນແຫຼະລຸງ. ອັນນີ້ຈັກຟຸດ ປະມານ 3 ຟຸດບໍ່? ເນາະ 4 ແມັດບໍ່ 4 ແມັດ 5 ລະ. ຫ້າແຜ່ນນັ້ນດູ ຫ້າແຜ່ນເນາະ. ສ່ຳນີ້ນີ້ພໍດີເນາະພໍ່ແມ່ເນາະ. ເອົາສ່ຳນີ້ພໍບໍ່ເຈົ້າວ່າ? ໄມ້ກະຕ້ອງຫາເສົາ ມີບໍ່ເສົາວະ? ເຮົາຊິເອົາຫຍັງ ໄມ້ຫຍັງໃສ່ເສົາມັນ? ໄມ້ 48 ນີ້ບໍ່? ໄມ້ 48 ກໍໄດ້ ໄມ້ 48 ແລ້ວຕັດເອົາເນາະ. ຕັດເອົາ ລຸງຊື້ນີ້ ກໍໃຫ້ລຸງຊື້ໄປລົບເອົາ. ອັນນີ້ຂ້ອຍມຸງຈັກທີ່ນັ້ນມັນຊອດ ມັນຂຶ້ນລົງ ຂຶ້ນລົງ ມັນຖືກບ່ອນ ຂ້າງນີ້ກໍໃສ່ຢູ່ເທິງນີ້ ມັນໂນນຕົວໜຶ່ງ ພໍຈະໄດ້ຕອກແລ້ວມັນທັບ ມັນບາດໝົດໃນບ່ອນນີ້ ຕົວນີ້ກໍປ່ຽນນີ້ລຸງ. ຖືກບ່ອນໃດ ມັນເທື່ອກໍລົບເວັດ ມັນເທື່ອກໍລົບບໍ່ຈັກ ຍັງບໍ່ຈັກ ໄດ້ລະຫ້ອຍອອກໝົດອັນນີ້ ເປັນໝົດນີ້ ມື້ວານຊືນເຊົ້ານີ້ໝົດເລີຍນີ້. ເຮົາຈະນອນນີ້ລະ ມື້ອື່ນມື້ຮືນີ້ ເຮົາຈະນອນຕົວນີ້ລະ ເຮົາຈະຊອບເບິ່ງ. ໂດຍ ພາເມຍຂຶ້ນນອນນີ້ລະ ນອນນີ້ເມຍວ່າວຽກໝົດແລ້ວນີ້ ໂດຍ ຕົວນີ້ກໍບໍ່ໄດ້ຕົວນີ້ ຕ້ອງຄືລູກລະໝົດວຽກ. ໂດຍ ເອົາ ບັດທີນີ້ແບບໄຟຟ້າຄືຕໍ່ເຂົ້າຫຼັງນັ້ນຊັ້ນນະ? ເຮົາຍ້າຍທຳໄມອີກ? ເອົາ ແລ້ວຈຶ່ງຍ້າຍມາເນາະ. ໂດຍ ບໍ່ເປັນຫຍັງ ດຽວຄັນວ່າຊັ້ນ ນັ້ນວ່າດຽວຕໍ່ລົງໄປພຸ້ນກະ ຄັນນັ້ນດຽວລຸງຊິຊື້ສາຍໄຟຕໍ່ລົງໄປພຸ້ນອີກ ຕໍ່ລົງອັນວ່າຄອກໝູສາວກົງມີຫັ້ນ. ແຕ່ວ່າເຈົ້າບໍ່ໄດ້ຊື້ສາຍສີຂາວເນາະ ເຈົ້າຊື້ສາຍສີເຫຼືອງເນາະ. ສາຍສີເຫຼືອງນີ້ ຄັນເຮົາໃຊ້ໄຟໄກນະ ເຮົາຕ້ອງໃຊ້ສາຍສີຂາວ ພໍ່ໄຂ່ ມັນຈັ່ງທົນນະ. ເຮົາບໍ່ຈັກຫຍັງນີ້ ພໍ່ຕາໄປຊື້ ໃຊ້ສາຍສີຂາວຂອງໄທເລີຍນະ. ຕົວນັ້ນນະ ມັນເປັນລວດແຂງແຮງເລີຍ ຕົວນັ້ນນະ ຄັກ ຄັນຂອງໄທເລີຍ. ອັນນີ້ອ່ອນ ຕົວນີ້ນະອ່ອນນີ້ນະ. ເບິ່ງໂຕໃນ ເຂົາວ່າທອງ ທອງກໍເອົາໂຍມເຂົາໃສ່ສີຊື່ ໆ. ໂດຍ ຄັນໃຊ້ນີ້ສາຍ 2.25 ນີ້ ໂອ້ຍ ສ່ຳຊິໃຊ້. ເຮົາຕໍ່ໄກນະ. ອັນນີ້ກໍລຸງຊື້ຈັກຊີ້ ຊື້ລົດ ໂອ້ ເຮົາດີໃຈເລີຍລຸງເອີຍ. ແຕ່ວ່າເງິນນະ ຈັກອ້າຍລາວຊິໃຫ້ເຮັດຫຍັງແດ່ນະ ລາວຝາກມາ. ລາວຝາກມາແລ້ວ ບັດນີ້ແຫຼະ ລາວບອກວ່າໃຫ້ຊື້ນີ້ແຫຼະ ກະມັນໜ້າຈະພໍຢູ່ມັ້ງ ຊື້ໄມ້ກັບຊື້ອັນວ່າສັງກະສີ ແລ້ວກໍຊື້ປູນຫາ ແຮ່ຊາຍກໍເອົານຳສາວກົງມີກໍໄດ້ດອກມັ້ງເນາະ. ໂດຍ ຂໍນຳເພິ່ນປະມານຈັກສອງລໍ້ນີ້ໄດ້ຢູ່ດອກ. ສອງລໍ້ໄດ້ດອກ ໄດ້ຢູ່ດອກຈັກສອງລໍ້ນີ້. ໄປສີ ແຊບບໍ່ລູກ? ປາດໂທ້ ໄກ່ ບໍ່ກິນນຳແມ່ບໍ່ໄກ່ນະ? ເຫັນລຸງໄດ້ຊື້ລົດຕົວນັ້ນລະ ບາງເທື່ອກໍມານອນນີ້ແຫຼະ ມື້ຢ້ານຝົນຕົວນັ້ນ ເຮືອນເກົ່ານະ. ທາງນີ້ເດ້ສາມ ບໍ່ພະບໍ່ທາງນີ້ນະ? ຈັກທາງນັ້ນ ເຮົາກໍຍັງບໍ່ຈັກ ບໍ່ໄດ້ເບິ່ງ. ສົມມຸດວ່າຝົນມາ ຝົນມາທາງໃຕ້ ມັນຊິບໍ່ປຽກໝົດບໍ່? ລຸງ ຮະ? ນີ້ມັນລຸງພະ ອັນນີ້ຍັງມັນສະຢູ່ ປຽກໝົດນີ້ນະ ປຽກເລີຍລຸງ. ມັນຍ້ອຍລົງມານະ ມັນບາງໂພດລຸງ ບາງໂພດ ມັນຫ່າງ. ແມ່ນ ແມ່ນນະ ຖືກລະ ມັນຫ່າງໂພດ. ຕົວນີ້ໃກ້ໆນະ ຄືອາຈານລາວເອົາມາ. ໂດຍ ກ່ອນນີ້ ອັນນັ້ນມັນຫ່າງໂພດ. ນີ້ເຂົາສາດນີ້ນັ້ນ ໂດຍ ມັນຫ່າງ ໂດຍ. ເອົາໄວ້ໃຫ້ເມຍເຮັດບ່ອນນີ້ກໍໄດ້ນີ້ ຊື້ບ່ອນນີ້ມັນສະໝົດນີ້. ມີແຕ່ຊື້ຫຍັງ ໄພວັດບໍ່ມາກາງເອົາ. ໄພວັດມາອ້ອມ ໄມ້ກະ ຈັດ ຄັນໃກ້ໆຢູ່ບ້ານດົງ ເຂົາຢູ່ເບິ່ງໄມ້ກະຈັດ ຄືອາຈານລາວມາເຮືອນແມ່ໃຈດີນະ ຊ່ວງແຜ່ນຈົບລຸງ. ເຮົາໃສ່ທັງພາລຸງມານີ້ກັບຕົວນີ້ ຕົວນີ້ລະກໍ ໂດຍ ບໍ່ເປັນຫຍັງ ຄັນຊັ້ນກໍມີແຕ່ວ່າແມ່ໃຈດີຂຶ້ນເຮືອນໃໝ່ ເຮົາກໍໄປເມືອມ້າງເອົາຢູ່ເຮືອນລາວອະ. ຢ້ານລາວບໍ່ໃຫ້ນະ ລາວເຮັດເຮືອນຄົວ ເພາະໄດ້ແຕ່ຊ່ວງແຜ່ນ ກໍແບບວ່າໄມ້ກະຈັດມາໃກ້ໆບ້ານດົງນີ້. ບ້ານດົງບໍ່ມີໃດ ຢູ່ເຊໂປນພຸ້ນ. ບ້ານດົງບໍ່ມີ ມີແຕ່ຜູ້ບ້ານເມືອງແສນພຸ້ນ. ມັນກະເທີນຢູ່ໄກໂພດ ແຕ່ໄດ້ຊ່ວງແຜ່ນມັນງ່າຍລຸງຕົວນີ້. ໂດຍ ມີພາ ບໍ່ ຄັນວ່າໃສ່ລົດຂຶ້ນມານະກໍໄດ້ຢູ່ ຄັນແກ່ລົດຂຶ້ນມາ ທີມງານເພິ່ນ ໄດ້ລົດໃຫຍ່ໄດ້ໄກໄດ້ນະ. ໂດຍ ຄືລຸງມັນບໍ່ມີລົດໃຫຍ່ ໃສ່ລົດຈັກມາກໍປະໂທ ເພື່ອມາຮອດມັນຊິບໍ່ປະໂທຊະບໍ່ລະ? ຄັນເຮົາໄປເອົາຢູ່ພູພຸ້ນ ໂອ້ຍ ຍັງໄປແຮງ ມັນໄກໂພດ ບໍ່ມີຊ້ຳລຸງ. ຊຸມື້ນີ້ບໍ່ມີບໍ່? ບໍ່ມີ ມັນຍາກ. ມີແຕ່ວ່າມື້ອື່ນດຽວລຸງ ຄັນວ່າຊັ້ນກໍມີແຕ່ວ່າຊິສັ່ງໄມ້ມາພີ່ນ້ອງເອີຍ ສັ່ງໄມ້ກັບອັນເອົາປູນເອົານີ້ມານັ້ນແຫຼະ ແລ້ວກໍມາເຮັດຄອກໝູພໍ່ໄກ່ນີ້ ປະມານເສົາມັນກໍຈັກເສົາ ສີ່ເສົາເນາະ. ແມ່ນ ເອົາສີ່ເສົາ. ເອົາສີ່ ຕັດເອົາປະມານສັກ ບໍ່ຕ້ອງເຮັດສູງປານໃດກໍໄດ້ນະ ພໍ່ໄກ່ເຮັດສູງນີ້ມັນຊິຝົນຊິພະເດ ມັນນີ້ເນາະ. ພຽງນີ້ກໍໄດ້ນະ. ໂດຍ ພໍໃຫ້ມັນນອນຫັ້ນນະ. ບໍ່ລຸງ ເອົາວ່ານີ້ຢູ່ບ່ອນລາວນອນ ບໍ່ເທກໍໄດ້ ຢ້ານຮ້ອນ ເອົາໄວ້ແຕ່ບ່ອນດິນເຕົາມັນ ເອົາ ໂອ້ ມັນຊິຮ້ອນອີ່ຫຍັງ? ຢ້ານຮ້ອນ. ບໍ່ໄດ້ ບໍ່ໃຫ້ເປັນຕົມຫາ ຄັນມັນເປັນຕົມແລ້ວມັນຊິນີ້ ເວລານັ້ນ ອັດເອົາ. ຮະ? ອັດເອົາ. ອັດແນວໃດ? ເຮົາຢ້ານມັນຮ້ອນ ເວລາຍາມເດືອນ 5 ດຸນ. ໂອ້ຍ ເວົ້າເຮົາເທໜ້ອຍດຽວ ມັນຮ້ອນມັນກໍອອກມາພີ້ແລ້ວ ເວົ້າເນາະ. ເບິ່ງ ເຮົາຈະໃຫ້ຜ້າຫົ່ມ ເຮົາແພງເດ້. ເອົາ ເມຍວ່າ ໂອ້ ເຈົ້າແພງ ແພງເດ້ ສັດກັນເຮົາລ້ຽງແລ້ວເຮົາແພງແລ້ວເດ້ລຸງ. ໂດຍ. ແພງເດ້. ໄດ້ມາຄູ່ດຽວ ພີ່ນ້ອງເອີຍ ຄັນວ່ານີ້ຊື້ມາອີກຈັກສອງໂຕ ເປັນສີ່ໂຕ ຫ້າໂຕນີ້ ລ້ຽງບາດດຽວນີ້ ຫ້ວຍ ຄັກໃດ໋. ລ້ຽງໝູ ຄັນລ້ຽງມາເປັນສີ່ຫ້າແມ່ນີ້ ມັນອອກລູກມາບາດໜຶ່ງນີ້ກໍ ຄືພໍ່ໄກ່ເວົ້າແຫຼະ ໂຕໜຶ່ງກໍໂຕລະ 800,000 900,000 ແລ້ວ ເຂົາເອີ້ນ. ຢູ່ບ້ານອຸດອນນີ້ບໍ່ ພໍ່ໄກ່ເຈົ້ານະ? ແມ່ນ ມັນແພງລຸງ ຊື້ບໍ່ໄດ້ ແພງອີ່ຫຼີ. ເຂົາເວົ້າແພງປານນັ້ນບໍ່? ແພງ 900,000 ລ້ານເອັດ ລ້ານສອງ. ໂຕບໍ່ໄດ້ໃຫຍ່ປານໃດບໍ່? ກໍບໍ່ໄດ້ໃຫຍ່. ນ້ອຍໆ ມັນກິນຈະກາຍໜ້ອຍໜຶ່ງ ໂຕໝູໂຕນີ້ແຫຼະ. ນັ້ນພໍ່ຕາໄປເບິ່ງກ່ອນໄປ ພໍ່ໄກ່ໄປເບິ່ງວ່າເຮົາກໍໄປກະເທີນ ໂອ້ຍ ຄ່າຊື້ແທ້ ລ້ານເອັດ ລ້ານສອງເນາະ. ໂດຍ ແພງໂພດ. ແພງໂພດ. ຊື້ນຳບໍ່ໄດ້ເດ້ນີ້. ອະໄລ ມັນແພງໂພດ ນ້ອຍໆ. ໄປກ້ານຂຽດບໍ່ມື້ນີ້? ບໍ່ໄປບໍ່ມື້ນີ້? ຍັງບໍ່ໄດ້ໄປດອກມື້ນີ້ ເບິ່ງຊົງ. ບໍ່ໄປ. ໝານຢູ່ບໍ່ ມື້ຄືນນຳເຂົາຢູ່ບໍ່? ເພິ່ນໄປເລາະຢູ່ໄຮ່ ບໍ່ມີ. ບໍ່ໄດ້ຈັກໂຕ? ບໍ່ໄດ້ຈັກໂຕເລີຍ. ແລ້ວມັນຕອນເດິກແລ້ວ ເຂົາເວົ້າວ່າ ສາວຫຼ້າເວົ້າວ່າມັນລົງຢູ່ອັນໂຮງງານຫັ້ນ ເຂົາວ່າ ມື້ຄືນນີ້ນະ. ໂອ້ ມື້ຊືນ ມື້ກໍຝົນກໍຕົກນະ ເຮັດໃຫ້ຕາມຢູ່ເບິ່ງ ກໍຝົນຕົກໝົດມື້ໝົດຄືນນັ້ນລະ ໄປກ້ານຕອນນັ້ນລະໄດ້ ກະເບັດຕອນນັ້ນລະແລ້ວບໍ່ໄດ້. ໂດຍ. ບໍ່ໄດ້ ກະເບັດຕອນນັ້ນລະແລ້ວເລີຍ. ແຕ່ຕອນມັນຝົນນີ້ ຝົນຢູ່ນີ້ຕັ້ງ 9 ໂມງ 8 ໂມງ ໄປກ້ານໂລດຕອນຝົນ. ບໍ່ ກັບ ມັນອອກ ກັບນີ້ ກັບມື້ວັນພະວັນສິນນີ້ລົງ. ລົງ. ຂຽດຕາໂອດນີ້ ກົບຍັງກົບກະປາກ. ແມ່ນ. ກໍລົງ ກົບ ວັນສິນນີ້ລົງ ລົງຫຼາຍໂພດແຫຼະນັ້ນນະ ຂຽດຕາປາກ. ຍາມມື້ມັນລົງ ກົບ. ຈັກປີແລ້ວແມ່ໄກ່ໃບສີນີ້? ຮອດ 3 ປີ. ຍັງບໍ່ໃຫ້ອອກນົມຢູ່. ປາດໂທ້ ເດັກນ້ອຍນີ້ເຂົາໃຫ້ກິນຮອດປີ 8 ເດືອນລະພໍໄດ໋ແມ່ໄກ່ເອີຍ. ທີ່ເຫຼືອນີ້ເຂົາໃຫ້ອອກໂລດ ມັນເວົ້າງ່າຍວ່າມັນເລີຍເວລາກິນແຫຼະ ໃຫ້ເຂົາກິນນົມກ່ອງນົມຫຍັງເອົາບາດນີ້ນະ ໜຶ່ງມາເຮົາກໍສະບາຍ ໄປໃສກໍງ່າຍ. ອັນນີ້ນະ ໂອ້ຍ ເຈົ້າໄປຕາມໃຈເດັກນ້ອຍພໍແຮງ ເພື່ອເຂົາຊິອອກ ລຳບາກຫັ້ນແຫຼະ. ຕຳເຂົ້າເລີຍຢາກ ນະ ກິນນົມ. ບໍ່ ລູກຂ້ອຍນະ ອອກຕັ້ງແຕ່ປີປາຍພຸ້ນນະ ລູກຂ້ອຍໃຫ້ເອົາອອກເດ້. ເອົານ້ຳກິນລູກ. ໂດຍ ຈ້າ ຈ້າ ຈ້າເລີຍ ຈ້າເລີຍ ໄດ້ແຫຼະ ມີແຕ່ວ່າຕາມນັ້ນແຫຼະເນາະ ພໍ່ໄກ່ເນາະ. ໂດຍ. ດຽວມື້ອື່ນພໍ້ກັນເດີ. ໂດຍ ໂດຍ. ໂອເຄຊັ້ນນະ ເອົາ ສະບາຍດີຊັ້ນເດີ. ໂດຍ ພີ່ນ້ອງເອີຍ ວ່າຊິລົງໄປເບິ່ງຄອກໝູ ບໍ່ໄດ້ໄປຊ້ຳ ຄອກໝູຄອກປາເຮົາ ຄືຊິຕ່ຽວໄດ້ລະ ຄອກໝູຄອກປາມື້ນີ້ ມາຫາພໍ່ໄກ່ ບອກລາວວ່າມື້ອື່ນຊິເຮັດຄອກໝູນ້ອຍນຳກັນເນາະ ພີ່ນ້ອງເນາະ ອ່າງປາອ່າງກົບເຮົາຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ. ເພິ່ນເບີກເງິນໄປ 600,000 ຈະຂໍເບີກລຸງອີກ ລຸງບໍ່ໃຫ້ເບີກແລ້ວວ່າ ດຽວວຽກບໍ່ແລ້ວ. ເອົາເນາະ ພີ່ນ້ອງເນາະ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ ພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ ໄປກ້ານຂຽດກ່ອນ.